ຄະນະພັກຮາກຖານ ຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ກໍໄດ້ມີການຈັດກອງປະຊຸມໃຫຍ່ຄັ້ງທີ 4 ຂຶ້ນ ເພື່ອເປັນການສະຫຼຸບຕີລາຄາວຽກງານໄລຍະທີ່ຜ່ານມາ. ຄະນະພັກຮາກຖານ ຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 4 ຂຶ້ນ ໃນວັນທີ 20 ມີນາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳຜິວ ມະນີວົງ ເລຂາຄະນະພັກຮາກຖານ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ. ເປັນກຽດເຂົ້າຮ່ວມຂອງສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະພັກກົມກອງອ້ອມຂ້າງກະຊວງ, ພະນັກງານອາວຸໂສບຳນານ, ຜູ້ແທນສະມາຊິກພັກສົມບູນ ທົ່ວຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພົນຈັດຕະວາ ຄຳຜິວ ມະນີວົງ ໄດ້ຜ່ານບົດລາຍງານການເມືອງທັງສອງພາກ. ສະຫາຍໄດ້ຍົກໃຫ້ເຫັນເຖິງຜົນງານແຫ່ງການເຄື່ອນໄຫວນຳພາຊີ້ນຳວຽກງານຮອບດ້ານຂອງຄະນະພັກຮາກຖານໄລຍະ 5 ປີຜ່ານມາ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່, 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ ແລະ ສີ່ແຜນງານໃຫຍ່, 41 ໂຄງການຂອງກະຊວງປ້ອງກັນຄວາມສະຫງົບໄດ້ວາງອອກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານ ຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ໃນກອງປະຊຸມປີຜ່ານມາ. ໃນນັ້ນເຮັດໃຫ້ທົ່ວຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງມີຄວາມໜັກແໜ້ນ, ສາມາດເປັນເສນາທິການດ້ານວຽກງານການເມືອງໃຫ້ແກ່ຄະນະພັກກະຊວງປ້ອງກັນປະເທດ, ຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຄະນະພັກຍາມໃດກໍໄດ້ເປັນຄັນທຸງເຕົ້າໂຮມຄວາມສາມັກຄີພາຍໃນພັກ, ຮັກສາ ແລະ ເສີມຂະຫຍາຍໄດ້ແບບແຜນການນຳພາວິທີເຮັດວຽກຕາມຫຼັກການລວມສູນປະຊາທິປະໄຕຂອງພັກ, ນຳພາຊີ້ນຳໃນການຄົ້ນຄວ້ານິຕິກຳກ່ຽວກັບວຽກງານພັກ, ວຽກງານການເມືອງໃນກອງທັບ, ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ພະນັກງານໃນທົ່ວຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງໄດ້ເປັນຢ່າງດີ. ໃນໂອກາດນີ້, ຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດລາຍງານການເມືອງ, ການນຳພາຊີ້ນຳຂອງຄະນະພັກໃນໄລຍະຜ່ານມາ, ເພື່ອເຮັດໃຫ້ເນື້ອໃນບົດລາຍງານການເມືອງຄົບຖ້ວນສົມບູນ, ພ້ອມທັງເປັນເອກະພາບ, ຮັບຮອງເອົາທິດທາງແຜນການ 5 ປີຕໍ່ໜ້າ. ຈາກນັ້ນ, ຜູ້ແທນທີ່ເຂົ້າຮ່ວມກອງປະຊຸມໄດ້ໃຊ້ສິດປະຊາທິປະໄຕປ່ອນບັດເລືອກເອົາຄະນະພັກຮາກຖານຊຸດໃໝ່. ໃນນີ້ມີຜູ້ລົງສະໝັກເກົ້າສະຫາຍ, ເລືອກເອົາເຈັດສະຫາຍ. ຜ່ານການປ່ອນບັດ ແລະ ກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະພາບເລືອກເອົາສະຫາຍ ພົນຈັດຕະວາ ຄຳຜິວ ມະນີວົງ ເປັນເລຂາ, ສະຫາຍ ພົນຈັດຕະວາ ທຸມມາ ພົມມະທຳ ເປັນຮອງເລຂາ, ສະຫາຍ ພົນຈັດຕະວາ ທອງບຸນ ຂຸນລະພິດ ເປັນປະທານກວດກາ ແລະ ອີກສີ່ສະຫາຍເປັນຄະນະ. ພ້ອມດຽວກັນນັ້ນ, ຍັງໄດ້ປ່ອນບັດເລືອກເອົາຄະນະຜູ້ແທນສົມບູນສຳຮອງ ໄປເຂົ້າຮ່ວມກອງປະຊຸມໃຫຍ່ຄະນະພັກຂັ້ນເທິງຕື່ມອີກ. ໃນໂອກາດນີ້, ທ່ານ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ໂອ້ລົມ ແລະ ໃຫ້ທິດຊີ້ນຳຫຼາຍບັນຫາທີ່ສຳຄັນ ເພື່ອເປັນແນວທາງ ແລະ ບ່ອນອີງໃຫ້ແກ່ຄະນະພັກຊຸດໃໝ່, ເຊິ່ງສະຫາຍໄດ້ເນັ້ນໜັກໃຫ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບ ມີນ້ຳໃຈຮັກຊາດ, ມີຄວາມຈົງຮັກພັກດີຕໍ່ພັກຕໍ່ປະຊາຊົນ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນທິດສະດີການເມືອງ, ທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງພັກຂອງຊາດ, ແນວທາງນະໂຍບາຍຂອງພັກລັດໃນແຕ່ລະໄລຍະ, ໂດຍຖືເອົາຄຸນນະພາບເປັນຕົ້ນຕໍ, ເປັນເຈົ້າການຍົກສູງສະຕິເພິ່ງຕົນເອງ, ກຸ້ມຕົນເອງ, ຮູ້, ຊອກຄົ້ນ ແລະ ນຳໃຊ້ທ່າແຮງບົ່ມຊ້ອນທີ່ມີ ເພື່ອສູ້ຊົນປະຕິບັດຄາດໝາຍແຜນການສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ທີ່ກະຊວງປ້ອງກັນປະເທດໄດ້ວາງອອກໃຫ້ປາກົດຜົນເປັນຈິງ. ພ້ອມດຽວກັນນັ້ນກໍປະຕິບັດແນວທາງການຕ່າງປະເທດຂອງພັກໃນໄລຍະໃໝ່ໃຫ້ຖືກຕ້ອງ. ບັນຫາສຳຄັນແມ່ນຕ້ອງພ້ອມກັນຄົ້ນຄວ້າ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ໃຫ້ເກີດໝາກຜົນຕົວຈິງ, ເຮັດໃຫ້ຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ ມີຄວາມໜັກແໜ້ນເຂັ້ມແຂງຂຶ້ນໄປເລື້ອຍໆ.